ຂໍອະນຸຍາດໃສ່ແວ່ນ. ສະຫວັດດີ ສະບາຍດີ ເຮັດພຽງຢູ່ຄັບຜົມ ພີ່ນ້ອງ FC ໄທລາວຕ່າງປະເທດ ໂດຍໂລກຈຸໂລກ ບໍ່ມານກໍເອົາໃໝ່ພີ່ນ້ອງ. ມື້ວານນີ້ກໍໄດ້ ໂອ້ຍ ລາວບໍ່ພັດທະນາ ເຮົາກໍໄປໂລໆໆ ອອກແຕ່ຄວາຍ 49 ເພິ່ນວ່າ 097049 ໂອ້ຍ ຫ່າງພໍກະເທີນເດເນາະພີ່ນ້ອງ. ມື້ນີ້ຈານທອນຊິໄປທຳບຸນພີ່ນ້ອງ ວັດມະຫາໂຊກພີ່ນ້ອງ. ໄດ້ເວົ້າໄວ້ແຕ່ດົນພຸ້ນລະ ຕັ້ງແຕ່ຄາວຍັງບໍ່ໄດ້ຖືກລາງວັນທີໜຶ່ງ ລາງວັນໃຫຍ່ເລກຫ້າໂຕ ແຕ່ວ່າກໍໄດ້ບໍ່ຫຼາຍພີ່ນ້ອງ ແຕ່ວ່າກໍບໍ່ໄດ້ໄປ ກໍເລີຍຊິໄປໄຫວ້ໄປຫຍັງຊະ ເພາະເຫຼືອແຕ່ວັດດຽວຕອນນີ້ຄັບຜົມ. ນອກນັ້ນກໍເຮັດໝົດແລ້ວພີ່ນ້ອງ ບາດນີ້ກໍຄືຊິໄດ້ໂຊກໃຫຍ່ພຸ້ນລະ ຈັ່ງຊິໄດ້ໄປຕະເວນໄປອີກ ໄປທຳບຸນວັດມະຫາໂຊກ ແລ້ວກໍຊິມາທຳບຸນນຳອາຈານໂກ້ຄືເກົ່າພີ່ນ້ອງ ມາບຸນແຈກເຂົ້າເພິ່ນ ແລ້ວກໍກັບເຂົ້າເມືອ ແລ້ວກໍຊິເປີດຮ້ານພຸ່ງນີ້ ໃກ້ຈະເຖິງປີໃໝ່ແລ້ວເດີພີ່ນ້ອງເອີຍ. ທຸກທ່ານທຸກຄົນກໍເດີນທາງປອດໄພ ກົດໄລກົດແຊຊ່ອງຢູທູບ ຊ່ອງເຟສ ຊ່ອງເພຈຈານທອນກໍໄດ້ ກົດຕິດຕາມເຍອະໆ ພີ່ນ້ອງຄັບ. ນີ້ ຕອນນີ້ກໍຢູ່ເຊໂນພໍດີພີ່ນ້ອງ ກຳລັງຊື້ກາເຟຢູ່ພີ່ນ້ອງ. ຈັ່ງໃດກໍສູ້ທົນໄປພີ່ນ້ອງຄັບ ທຸກທ່ານທຸກຄົນຢູ່ດີມີແຮງ ເດີນທາງປອດໄພເດີພີ່ນ້ອງເດີ ຊິເມືອບ້ານມາບ້ານກັນຫຼືຈັ່ງໃດກໍໄດ້ ທຸກທ່ານທຸກຄົນກໍໄດ້ສູ້ໄປພີ່ນ້ອງຄັບຜົມ. ຊີວິດນີ້ ນ້ຳມົງນ້ຳມັນກໍຈັ່ງໃດກໍ ກໍແຕ່ໃຫ້ມັນມີ ແພງຫຼືຖືກກໍຕ້ອງໃຊ້ພີ່ນ້ອງ ມັນເປັນເສັ້ນເລືອດເຮົາແຫຼະ. ຂອບຄຸນທຸກທ່ານທຸກຄົນຄັບ ໄປເລີຍພີ່ນ້ອງ ລໍຕິດຕາມຄັບຜົມ ບາຍບາຍຄັບ. ເຈົ້າວ່າຖວາຍໝາກພ້າວແລ້ວ ໝາກພ້າວໃຫ້ເພິ່ນ. ອັນນີ້ກໍມາອີກແລ້ວ ແກ້ວແກ່ນສັດທາເນາະ. ວັດທັນໃຈ ເອີຍ ວັດອັນມະຫາໂຊກເນາະ. ໂອ້ຍ ມີໝາກພ້າວ ແລ້ວກໍໄຂ່ ແລ້ວກໍໝາກໄມ້ເກົ້າຢ່າງ ແລ້ວກໍປັດໄຈ 100,000 ເດີ. ອັນນີ້ກໍພໍ່ອອກ ຈັນທອນ ຈັນທອນ ພໍ່ອອກຈັນທອນ ພ້ອມດ້ວຍແມ່ອອກ ວັນສີ ວັນສີ ມາຈາກ ມາຈາກບ້ານນາເຕີຍ ມາຈາກບ້ານນາເຕີຍເນາະ ມາຖວາຍຕໍ່ຍອດ ມີເງິນ 100,000 ກີບ ໝາກພ້າວສອງໜ່ວຍ ແລະ ໝາກໄມ້ເກົ້າຢ່າງ ພ້ອມດ້ວຍໄຂ່ໜຶ່ງແຕະ. ໂດຍ ແລ້ວເອົາເດີ ໃຫ້ຜູ້ເຈົ້າມີແຕ່ຄວາມສຸກຄວາມຈະເລີນເດີ. ສາທຸ ຄຶດເງິນໃຫ້ໄດ້ມື້ກຳ ຄຶດຄຳໃຫ້ໄດ້ມື້ກອບ ແລ້ວບໍ່ເງິນໝື່ນມາເກີດສວນແນນ ບໍ່ເງິນແສນມາເກີດສວນອ້ອຍ ບໍ່ເງິນຮ້ອຍມາເກີດໜ້າຫົວຄັນໄດໝູ່ເຈົ້າເດີ. ມີຜູ້ລັກແລ່ນມາໃຫ້ ມີຜູ້ໄດ້ແລ່ນມາປັນເດີ. ປາດຖະໜາສິ່ງໃດກໍໃຫ້ໄດ້ສົມດັ່ງມະໂນຫວັງ ໂພຍໄພສັງບໍ່ໃຫ້ມີມາຕ້ອງ ເງິນທອງລົ້ນເຕັມຖົງລົ້ນໄຖ ມີລົດໃຫຍ່ແລະບ້ານ ເງິນລ້ານແລ່ນເຂົ້າກະເປົາໝູ່ເຈົ້າເດີ. ມີອາຍຸວັນໂນສຸຂັງພະລັງໝັ້ນຍືນ ສາທຸ. ຮຽບຮ້ອຍພີ່ນ້ອງ. ສ່ຽງຊີບໍ່ເຮີ້ຍ? ສ່ຽງເບິ່ງ ສ່ຽງຊີ ແລ້ວເບິ່ງ ມາຮອດຢູ່ເດ້. ໂຊກຊະຕາວາສະໜາ ສ່ວນຄັນນີ້ກໍຮອດຄັນທີ 13 ກັນນະຄອນຕໍ່ທ້າຍ ມີຫຼາຍເລື່ອງແລ້ວ. ກໍຊື້ເລກທີ 13 ພ້ອມນີ້ເນາະ. ເທື່ອມັນແມ່ນ. ໂອ້ ໂອ້ຍ ຄືອອກຫຼາຍແທ້ລະ. 11 ຕົວນີ້. ຮະ ເອົາໃໝ່ເນາະ. ເອົາໃໝ່ກໍໄດ້ ເຈົ້າຊິໄປຍ່ອຍລົງຈັກໜ້ອຍ. ຢ່ອນໆລົງເລີຍ ມັນຕົກເອົາ ຕັ້ງແຮງບີບຕາ. ເອົ້າ ນີ້ອອກຈໍແລ້ວເນາະ ຄັນທີສອງບໍ່? ແມ່ນບໍ່? ແມ່ນ. ເອົາ ໄດ້ຄັນທີສອງ. ຜົວສ່ຽງມື້ອີກ ມັນຊິຄືກັນບໍ່ກັບຜົວ? ຜູ້ໃດຊິໄດ້ຄັນທີເທົ່າໃດ? ມັນດວງບໍ່ຄືກັນກໍມີເດ້ເນາະ. ດີຫຼາຍບໍ່? ທານຊ້າງ ທານຊ້າງເຜືອກ. ນ້ຳໃຈສາກົນ ມີກິນມີທານ ນ້ຳໃຈສາກົນ. ຖືກກັນເນາະ. ອີດູກູນາ ເລກ 5 ເລກ 5 ຄັນທີ 5 ໂຊກເຈົ້າເຂົ້າ ຄັບ ກະປ່ອງແລ້ວ. ອີດູກູນາ ຄົນເຈົ້າເປັນມັກກິນມັກ ອ່ານເບິ່ງດູຄວາມໝາຍຫາ ຄວາມໝາຍຫາ ອ່ານເບິ່ງດູວ່າແນວໃດ. ອັນນີ້ມັນບໍ່ຖືກກັນກັບໂຕອັນນັ້ນຂອງເພິ່ນ. ອັນນີ້ກໍກັນທີຫ້າເນາະ ຖືກເມື່ອພາມມະນາ ມະນຸດເຖົ້າ ໄດ້ເມຍໜຸ່ມຍັງສາວ ມີຜິວຂາວໂສມງາມ. ຈະ ວັດມະຫາໂຊກ ເຮັງໆ ລວຍໆ ໂຊກໆ. ພະໃຫຍ່ ສຸດຍອດຄັບ. ລົມເຢັນດີຢູ່ເນາະ. ກົກຫຍັງນີ້ ກົກດູ່ບໍ່? ຕ່າງແຕ່ວ່າມັນກະ ຊ່ວງນີ້ມັນໜ້າຮ້ອນ. ປົກກະຕິຈານທອນມານີ້ກະຊິເປັນໜ້າອັນນັ້ນແຫຼະ ມັນກະຊິນັ້ນເດ້ພີ່ນ້ອງເອີຍ. ມັນຊິມີຝົນມາ ຕັ້ງແຕ່ອາຈານທອນກໍຟ້າວແຕ່ມາມື້ນີ້ ຕົ້ນເດືອນເມສາ. ເອົ້າ ກົດໄລກົດແຊເດີພີ່ນ້ອງເດີ ເຮັງໆ ລວຍໆ ທຸກທ່ານທຸກຄົນ.